ຊິໄປເມືອງດັກຈຶງເນາະ ໂຊເຟີຂັບລົດຢ່າງດຽວນະ ຕ່າງຄົນຕ່າງບໍ່ເຄີຍມາ. ເຈົ້າ ສະບາຍດີຕອນເຊົ້າ ມື້ນີ້ກໍເປັນມື້ທີ່ເຮົາໄດ້ມາສຳຜັດບັນຍາກາດຢູ່ເມືອງດັກຈຶງ ແຂວງເຊກອງ. ມື້ນີ້ເຮົາກໍມາ ມື້ນີ້ເຮົາແມ່ນມາພັກຢູ່ບ້ານພັກກັນພໍ່ວັນນາ ຢູ່ກົງກັນຂ້າມກັບ ໃກ້ໆກັບທະນາຄານໜ່ວຍສາຂາພັດທະນາລາວ. ພາບທາງເມືອງດັກຈຶງ ໂຊນລຸ່ມກໍແມ່ນໂຊນໄປທາງເຊກອງ ໂຊນເທິງນີ້ບໍ່ແນ່ໃຈ ໜ້າຈະອອກຊາຍແດນຫວຽດ. ເຮົາມື້ນີ້ ມື້ວານນີ້ເຮົາມາຮອດ ແຕ່ວ່າຫາກໍໄດ້ມາຖ່າຍຄລິບ ເຮົາມາພັກຢູ່ບ້ານ ເຮືອນພັກພໍ່ວັນນາ ນີ້ກໍຈະເປັນສະພາບບັນຍາກາດ. ຫ້ອງເບີ 3. ອັນນີ້ກໍຈະເປັນສະພາບພາຍໃນຫ້ອງພັກຂອງເຮົາ ຊິມີຫ້ອງນ້ຳ ແຕ່ຢູ່ນີ້ບໍ່ມີແອເດີ້. ກະເມື່ອກີ້ພໍດີຍ່າງລົງໄປໂຊນລຸ່ມ ເມື່ອກີ້ຍ່າງໄປໂຊນລຸ່ມທາງຫຼັງເນາະ ຈະເຫັນບັນຍາກາດແບບຮູ້ສຶກວ່າເຫັນທະເລສາບ. ເພາະວ່າມື້ວານນີ້ມາແລ້ວບໍ່ເຫັນຫຍັງ ເຮົາມາຮອດປະມານ 9 ໂມງ ເຮົາມາຮອດປະມານ 9 ໂມງກາງຄືນ ແລ້ວກໍຊອກກິນເຂົ້າ ແລ້ວກໍນອນເລີຍ. ອັນນີ້ເປັນບ່ອນທີ່ເຮົາຍ່າງລົງທາງ ອັນນີ້ເພິ່ນເປັນບ່ອນໄວ້ຈອດລົດ ພໍດີ. ໂອ້ ອັນນີ້ທະເລສາບຂອງເພິ່ນ ໜອງນ້ຳ ແລ້ວກະຢູ່ທາງເທິງແມ່ນເພິ່ນຕິດກັງຫັນລົມເນາະ ກັງຫັນລົມຕົວນີ້. ໂອ້ ແມ່ນທະເລສາບເນາະ ເປັນອ່າງເກັບນ້ຳເມືອງດັກຈຶງ. ນີ້ກໍຈະເປັນສະພາບ ໂຊນນັ້ນກໍຊິເປັນກັງຫັນລົມ. ຮູ້ສຶກວ່າອາກາດພໍດີ ພໍດີນະ ເພາະວ່າຕອນນີ້ອາກາດກຳລັງເຢັນ ແຕ່ກໍວ່າມີແສງແດດອ່ອນໆ. ສະພາບໂດຍລວມ ດຽວຈັກໜ້ອຍເຮົາຊິລອງໄປເລາະຕະຫຼາດເບິ່ງ ຫາແນວກິນ. ດຽວຊິຖ່າຍບັນຍາກາດສະພາບຢູ່ໃນຕະຫຼາດເມືອງດັກຈຶງໃຫ້ເບິ່ງ. ສະພາບຕົວເມືອງດັກຈຶງ ກໍບໍ່ທັນມີຫຍັງຫຼາຍເນາະ ຄ້າຍໆຄືເມືອງເຟືອງ ເມືອງເຟືອງປະມານ 4-5 ປີກ່ອນນະ ຄ້າຍໆຄືຕອນ ຫຼັງໆ ວັນນີ້ ແມ່ນ ແຕ່ວ່າຄົນກໍຫຼາຍຢູ່ເດ້ເນາະ ແລ້ວກໍໂຄງການຫຍັງກໍມາຢູ່ກໍຫຼາຍ. ເມື່ອວານນີ້ມາຫາບ້ານພັກກໍຄືວ່າລຳບາກແດ່ ສະພາບພາຍໃນເມືອງ. ອັນນີ້ກໍເປັນສານປະຊາຊົນແຂວງ ສະພາບພາຍໃນ. ລອງເລາະຕະຫຼາດເບິ່ງນະ ເລາະຕະຫຼາດເບິ່ງ ດຽວເລາະເບິ່ງສະພາບຕະຫຼາດຊິເປັນຈັ່ງໃດ. ໄປເລາະໃສແດ່ມື້ນີ້ ຢູ່ເມືອງດັກຈຶງ? ມື້ນີ້ເຮົາຊິໄປປະເມີນຊັບສິນຢູ່ແຖວບ້ານຫຍັງ ບ້ານດັກເບົາບໍ ບໍ່ຈື່ຄ່າຊື່ ແຕ່ຢູ່ໃກ້ໆຕົວເມືອງນີ້ແຫຼະ. ຫ່າງຈາກຕົວເມືອງປະມານຈັກກິໂລ? ປະມານກິໂລປາຍ ກິໂລປາຍເນາະ. ດຽວນີ້ນີ້ແມ່ນຈະເລາະເບິ່ງຕະຫຼາດກ່ອນ ຕະຫຼາດຢູ່ໃນຕົວເມືອງ ສະພາບພາຍໃນຕົວເມືອງນີ້ ເພາະວ່າສອງຄົນເຮົາກໍຄັ້ງແລກທີ່ໄດ້ມາ ແບບເຄິ່ງຄົນເນາະ ຈຶ່ງຊິໄດ້ມາທ່ຽວ ຈຶ່ງຊິໄດ້ມາດັກຈຶງ ເຄິ່ງຄົນແລ້ວ. ຕະຫຼາດຢູ່ທາງໜ້າ. ຄົນຂ້ອນຂ້າງຫຼາຍ ມີຫຍັງແດ່ເປັນໜ້າສົນໃຈເນາະ ຫຼາຍຢູ່ ຄືຈັ່ງບອກໃຫ້ມາຕະຫຼາດ ຊອກກິນເຂົ້າກິນນ້ຳກໍຢູ່ຕະຫຼາດນີ້ແຫຼະ. ຫາບ່ອນຈອດ ຈອດຂ້າງໆ ຈອດຢູ່. ນນີ້ກໍຊິເປັນຕະຫຼາດ ຂອບເຂດຕະຫຼາດຂອງອັນຕົວເມືອງ. ຊອກຫຍັງກິນເນ? ກິນເຂົ້າທຳມະດານະ. ແມ່ນ ອາຫານເຊົ້າ ພວກປັ້ນເຂົ້າ ເຂົ້າໜຽວ ເຂົ້າໜຽວ ເຂົ້າໜຽວປີ້ງຊີ້ນ. ພາບພາຍໃນຕະຫຼາດ. ສອງ ອັນນີ້ໂຊນຂາຍຜັກ ໂຊນອັນ ໂຊນຂາຍຊີ້ນ ໂຊນຂາຍໂສມ ຂາຍໂສມ ໜ້າຈະທາງຫຼັງເປັນບ່ອນກິນເຂົ້າ. ເຂດພາຍໃນຕະຫຼາດ ກໍຄືຕະຫຼາດທົ່ວໄປ ຄືບ້ານເຮົາກໍຊິຂາຍທົ່ວໆໄປ ແຕ່ກໍຍັງບໍ່ຮູ້ວ່າຢູ່ພີ້ແມ່ນນັ້ນ ດັກຈຶ້ງນີ້ແມ່ນຫຍັງຂຶ້ນຊື່ແລ້ວນະ ເຮົາກໍບໍ່ທັນຮູ້. ນີ້ເຂົ້າປຽກບໍ່? ຍ່າງເອົາ ໂຊນພາຍໃນຕະຫຼາດ. ເປັນຫ້າງ ເປັນຫ້າງ. ຮະ? ເປັນຫ້າງ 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 ເປັນຫ້າງ. ແມ່ນບໍ່? ເປັນຫ້າງຫັ້ນບໍ່? ເປັນຫ້າງໄມ້ຫັ້ນບໍ່? ໂສມຫັ້ນເດ ອາດຈະວ່າໂສມຫັ້ນເດ ບຸກ ບໍ່ແມ່ນ ເຂົາໄປເຮັດຢາ ເຮັດໂສມ ເຮັດຫຍັງ ອັນນີ້ຢາ ເອົາໄວ້ເປັນຫ້າງ ແຕ່ເຮົາບໍ່ຮູ້ເຮັດ ມັນກະ ມັນເຄີຍເຫັນ ເຫັນຢູ່ແລ້ວ ແຕ່ວ່າ ນີ້ເຂົ້າເຊົ້າ ແຕ່ກໍປຽກ ກິນປຽກນີ້ຫວາ? ປຽກເຂົ້າອະ ເຂົ້າປຽກເສັ້ນ ປຽກເສັ້ນ ເສັ້ນນ້ອຍ ເສັ້ນໃຫຍ່ ເສັ້ນນ້ອຍ ເສັ້ນນ້ອຍ ກິນເຂົ້າປຽກ ຫຼືຊິກິນເຂົ້າ? ເຂົ້າກໍມີ ຮະ? ເຂົ້າກໍມີບໍ່? ເຂົ້າກໍມີ ປັ້ນເຂົ້າ ລອງ ມັນມີຫຍັງນະ? ນີ້ ຊີ້ນແຫ້ງ ຊີ້ນຫຍັງກໍໄດ້ ງ່າຍໆ. ຊີ້ນແຫ້ງກໍໄດ້ ຊີ້ນແຫ້ງ ໄຂ່ປີ້ງນີ້ ມີເຂົ້າປຸ້ນເດ້ເນາະ ເຂົ້າປຸ້ນບໍ່? ເຂົ້າປຸ້ນບໍ່? ມີເຂົ້າປຸ້ນ ເອົາເຂົ້າປຸ້ນໃຫ້ເຮົາຖ້ວຍໜຶ່ງຊະ. ນູກິນເຂົ້າ ກິນ ດຽວຊີມເຂົ້າປຸ້ນນຳ. ເອົານີ້ ເປັນໄງ? ເຂົ້າຫວາ? ຢູທູບເບີ ນີ້ ກຳລັງຫາຊີມມັນ ເຂົ້າປຸ້ນ ໂອ້ຍ ຕົກຊ້ຳ ທີ່ຈະໄດ້ມີເຮົາ. ປຸ້ນ ໂອ້ຍ 10 ພັນ ຖືວ່າໄດ້ຫຼາຍຢູ່. ຊີມເຂົ້າປຸ້ນຕອນນີ້. ຊີ້ນໝູອະ ຊີ້ນໝູປ່າ ໂລເທົ່າໃດນີ້? 150,000 ບໍ່ຊີມບໍ່? ບໍ່ໄດ້ກັບເທື່ອເດີ ດຽວບັດມື້ຊິກັບກ່ອນ. ສາມ ຊີ້ນປາ ພາບພາຍໃນຕະຫຼາດ. ເຄີຍເຫັນຮ້ານກາເຟເນາະ ເຂົາເຈົ້າວ່າມີກາເຟດັກຈຶ້ງ ກໍເລີຍວ່າຊິຊອກຊີມກາເຟດັກຈຶ້ງບໍ່ ເຂົາເຈົ້າວ່າມີກາເຟດັກຈຶ້ງ. ແຕ່ວ່າຕ້ອງເອົາໂຕທີ່ຕົ້ນສະບັບເດ້ ບໍ່ແມ່ນເອົາ ບໍ່ມີບ່ອນແຕ່ງວ່າມີກາເຟດັກຈຶ້ງ. ພວກຮ້ານຄືທີ່ເຮົາໄປມື້ວານນີ້ຫວາ ຮ້ານ ຂ້າງໆ ໄປນັ້ນຫວາ ມັນຂຽນກາເຟດັກຈຶ້ງ ແຕ່ວ່າເປັນຊິກເນເຈີ ມັນຈະເຊີດເອົາ ບັດເຂົ້າກາເຟແທນຊີມຊາ ຢູ່ເມືອງດັກຈຶ້ງ. ສາວ ຂໍຖາມແດ່ ມີຮ້ານກາເຟດັກຈຶ້ງແຖວນີ້ບໍ່? ບໍ່ຮູ້. ໂອເຄ ຂອບໃຈ. ບໍ່ຮູ້. ດຽວໄປເລາະຊອກເບິ່ງກ່ອນເດີ ຊິມີຢູ່ບໍ່ ຊີມກາເຟ ຊີມຊາ ວ່າເຂົາເຈົ້າເຮັດຢູ່ນີ້ຊິແຊບຢູ່ບໍ່. ເຢ້ ໄປກັນບັດນີ້. ອາຫານຖືກເດ້ຢູ່ນີ້. ກິນວິກກີ້ ໝົດແຕ່ 50,000 ກີບ ອຶ້ງໆ ຕົວເອງຮະ ໝົດ 50,000. ແມ່ນຫຍັງວ່າ ເຂົ້າ 15,000 ເນາະ ເຂົ້າ ປີ້ງຊີ້ນ ປີ້ງປາ ບໍ່ ໄຂ່ລູກ ມີເຂົ້າ 15 ແລ້ວມາບວກຫຍັງ ເຂົ້າປຸ້ນຫັ້ນ 10,000 ເປັນ 25,000 25 ແລ້ວຂອງກິນກໍອີກຢູ່ປະມານ 25 ສາມຢ່າງ ພໍດີ 50 ມັນກໍນັ້ນຢູ່. ແຕ່ວ່າຢູ່ປາກຊ່ອງຫັ້ນ ປີ້ງຊີ້ນສ່ຳຫັ້ນ ຈະແມ່ນ 15 20,000. ວິກກີ້ທຳອິດໄດ້ຍິນວ່າເພິ່ນວ່າ 90 90 ບໍ່ ກຳລັງຊິຈົກໃຫ້ ແຕ່ເພິ່ນໄລ່ເປັນ ບໍ່ແມ່ນ 50,000. ໄປເລາະຮ້ານກາເຟກັນ ເຈົ້າກໍອຽວ ຂ້ອຍກໍອຽວ. ເອົາກິນເບິດ. ໂອ້ ຄັນຢູ່ນີ້ນີ້ ກິນເຂົ້ານີ້ຄືຊິລວຍຢູ່ເນາະ ເອົາ ຄ່າຄອງຊີບມັນຕ່ຳເນາະ. ມັນຍັງເບິ່ງຄືຊິແພງດອກ ຍັງບໍ່ເຖິງຂັ້ນແພງຫຼາຍ ແຕ່ສະເພາະຕະຫຼາດດອກ ແຕ່ວ່າດຽວໄປລອງ ໂອ້ຍ ຕະຫຼາດແບບນີ້ ເຂົ້າປຸ້ນນັ້ນ 10,000 ຖ້ວຍໜຶ່ງ. ຍັງຫາກິນເຂົ້າປຸ້ນ 10,000 ຖ້ວຍ 10,000 ໄດ້ຢູ່ຕອນນີ້. ຫາໄດ້ຢູ່ດັກຈຶ້ງ. ດຽວຈອດຢູ່ແຖວ ຮອດຮ້ານກາເຟສະຕາດັກຈຶ້ງຄາເຟ ມາລອງຊິມເບິ່ງ. ບັນຍາກາດພາຍໃນຮ້ານ ມີຫຍັງແດ່? ເອສເປຣສໂຊ ຄາປູຊິໂນ ຊານົມ ເອົາຊານົມເຢັນຈອກໜຶ່ງ ແລ້ວກະ ເອສເປຣສໂຊນີ້ເປັນກາເຟສົດບໍ່? ເອສເປຣສໂຊ ຄັນເປັນຮ້ອນກາເຟສົດ ຖ້າເປັນເຢັນອາດຈະເປັນຄາເນຊັນກັບນົມຂົ້ນ. ເຢັນມັນຈະຊິຕື່ມເນາະ ຈະຕື່ມ ມັນໃສ່ແຕ່ນ້ຳກ່ອນ. ແຕ່ອອກຂົມໆ ນິດໜຶ່ງເນາະ ເປັນກາເຟສົດເລີຍເນາະ. ລອງເອົາມອກຄາເຢັນເນາະ. ມອກຄາເຢັນ. ກາເຟຢູ່ດັກຈຶ້ງເລີຍບໍ່? ບໍ່ຮູ້ ບໍ່ຮູ້ ແຕ່ວ່າຂຽນກາເຟດັກຈຶ້ງນະ. ມີໂສມດັກຈຶ້ງ ຮຳດັກຈຶ້ງ ຮຳດັກຈຶ້ງເອົາໄວ້ເຮັດຫຍັງເນາະ? ຊ່ວຍເສີມສະມັດທາງເພດທາງຖ່າຍ ເອົາໄໝ? ເສີມສະມັດທາງເພດ ເອົາໄໝ? ບຳລຸງ ໂສມ ມີເຫຼົ້າ ເຫຼົ້າຢາ ໂສມນີ້ແມ່ນເອົາໄປເຮັດເຫຼົ້າ ຈະມີຮຳ ຮຳ ເຫຼົ້າຮຳ. ຊິໄດ້ຊື້ໄປ ໄດ້ໂສມ. ນີ້ກະຊາ ນີ້ໂສມແບບວ່າໄປຫຸບກິນຈັ່ງຊີ້ນະ ຄ້າຍໆເຮົາເອົາມາດອງ ເອົາມາດອງແລ້ວກໍບີບກິນ. ນີ້ວ່າໂສມ ອັນເຂົາເຈົ້າຂາຍນີ້ຊະ. ຫັ້ນແຫຼະໂສມ ເອົາມາເຮັດ ຄວາມໝາຍເອົາມາດອງເຫຼົ້າ ດອງຢານະ. ລອງຕີເບິ່ງ. ເຂົາໄປດອງ ເອົາຕະຫຼາດແລ້ວກໍໄປດອງ ແລ້ວກໍເຫຼົ່າໃສ່ ຄ້າຍໆຄືຮາກໄມ້ເນາະ ເຂົາຮາກໄມ້ເນາະ. ຮາກໄມ້ແລ້ວກໍມັດໃສ່. ດີຫຍັງແດ່ວະ? ນີ້ລອງອ່ານສັບພະຄຸນຢູ່ ມີສັບພະຄຸນຢູ່. ເອົາ ກະອັນນີ້ ຕົວນີ້ ນີ້ເຫຼົ້າ ນີ້ເບິ່ງ ນີ້ເບິ່ງ ຈັບຕົວນີ້ເບິ່ງ. ມີແຕ່ເມົາຢ່າງດຽວ ບໍ່ມີສັບພະຄຸນ ມີແຕ່ເມົາຢ່າງດຽວ ກິນແລ້ວເມົານີ້. ເດ້ ທາງຫຼັງນີ້ ສັບພະຄຸນເພິ່ນ. ເຫຼົ້າໂສມລະຈິງ ເປັນຢາພື້ນເມືອງທີ່ເຮັດຈາກເຫຼົ້າຂາວພື້ນບ້ານສະອາດ ໂດຍອາຫານໂສມທຳມະຊາດ. ນີ້ເປັນຢາພື້ນບ້ານ ບຳລຸງຮ່າງກາຍ ເພີ່ມການໄຫຼວຽນຂອງເລືອດ ລົດອາການປວດເມື່ອຍ ກ້າມຊີ້ນ ລົດອາການມຶນຕີນ. ທີ່ຈິງເຮົາກໍບໍ່ໄດ້ຕິດເຫຼົ້າເດ້ ແຕ່ວ່າເຮົາເຫັນສັບ ສັບພະຄຸນຂອງ ສັບພະຄຸນຂອງ ເຮົາກໍເລີຍວ່າຊິ ດຽວຈັ່ງໃດລອງໄປລອງເບິ່ງ ກິນທຸກມື້ເລີຍ ແຕ່ກໍຄືຊິເມົາທຸກມື້ເລີຍ ແຕ່ວ່າອີງໃສ່ສັບພະຄຸນ ແຕ່ວ່າເຮົາບໍ່ແມ່ນຂີ້ເຫຼົ້າ. ດຽວຈັກໜ້ອຍຊິລອງໄປ ຢ້ານກັບໄປຕະຫຼາດຄືໄປຊື້ໂສມ ລອງມາດອງເຮັດເອງ ສູດຈານກີ້ຫວາ? ໃສ່ ແລ້ວກໍເອົາເຫຼົ້າຂາວໃສ່ເນາະ. ສັບພະຄຸນ ໂອເຄ. ຕອນນີ້ມາຊີມຊານົມເຢັນ ຢູ່ຮ້ານສະຕາດັກຈຶ້ງ ແລ້ວກໍຊີມມອກຄາເຢັນ ຮ້ານສະຕາດັກຈຶ້ງ. ນັ້ນແມ່ນຫຍັງ? ຄາປູຊິໂນ່ ຄາປູຊິໂນ່ ຄາປູຊິໂນ່ປັ່ນເນາະ ປັ່ນ ຊາດແຊບຢູ່. ເຂັ້ມຂຸ້ນ ຂຸ້ນດີ. ຊີມໝົດຊອງເລີຍມື້ນີ້ ດຽວວ່າມາແລ້ວບໍ່ໄດ້ຊີມ ຕ້ອງຊີມໝົດຊອງໄປກ່ອນ. ຢາກຊີມຫຍັງຊີມເລີຍ ເມົານະ. ດຽວຊີມແລ້ວກໍມີແຕ່ຊິອອກພາໄປຊື້ໂສມ ຊິລອງ ຊິໄດ້ບຳລຸງເຫຼົ້າແລ້ວນີ້ ເພາະວ່າເພິ່ນວ່າເປັນຢາເດ້. ກິນທຸກມື້ເພິ່ນບອກ ກິນທຸກມື້ ມື້ລະໜຶ່ງຫາສາມເທື່ອ. ເພິ່ນເປັນຢາ ສະແດງວ່າມື້ໜຶ່ງເຮົາຕ້ອງເມົາສາມເທື່ອແຫຼະ. ຕື່ນມາແລ້ວເມົາແລ້ວ ເມົາສາມເທື່ອໄປເລີຍ ໄປແບບນັ້ນ. ບໍ່ແມ່ນວ່າເຮົາຕິດເຫຼົ້າເດ້ ແຕ່ວ່າເຮົາເບິ່ງສັບພະຄຸນມັນນີ້ ດີຫຼາຍ ດີຫຼາຍຢ່າງ. ຊິວ່າເຮົາເປັນຄົນຂີ້ເຫຼົ້າ ກິນເຫຼົ້າທຸກມື້ ມື້ໜຶ່ງສາມເທື່ອ ເມົາສາມເທື່ອບໍ່ໄດ້ ແຕ່ເຮົາຕ້ອງອີງໃສ່ສັບພະຄຸນນະ. ແຕ່ວ່າເຫຼົ້າຫັ້ນກໍເປັນປັດໄຈຫຼັກຫັ້ນແຫຼະ ຄັນວ່າກິນກັນຊາກໍບໍ່ກິນດອກ ຄັນວ່າກິນແລ້ວເມົານີ້ໄຄ. ອັນເຫຼົ້າຫັ້ນເທົ່າໃດ? ເຫຼົ້າແກ້ວໜຶ່ງ ແສນແປດ 990 80. 80 ບໍ? ອໍ ໂສມ ໂຕໂສມຫັ້ນແມ່ນອັນ ແສນ 80. ແມ່ນ ໂຕແກ້ວແມ່ນ 80. ໂຕນີ້ບໍ? ໝົດນີ້ ແກ້ວນີ້ ແສນແປດ ແສນ 80. ອັນນີ້ 80. ໂດຍ. ອັນນີ້ 80. ອັນນີ້ເປັນຮຳ ເຄີຍເຫັນບໍ່? ຮຳບໍ່ຮູ້. ລຳ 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 ບໍ່ແມ່ນຮຳເດ້ ລຳ ລຳ ລຳດັກຈຶ້ງ ລຳດັກຈຶ້ງ. ນີ້ໂສມ ອັນ 360. ແຕ່ວ່າອັນນີ້ມັນຄືກັນບໍ່? ໂຕເທິງກັບໂຕລຸ່ມນີ້ ຕ່າງແຕ່ອັນນີ້ ອັນນີ້ບໍ? ອັນນີ້ກັບນີ້ຄືກັນບໍ່? ຄືກັນແມ່ນ ແຕ່ວ່າພຽງແຕ່ໂຕນີ້ແກ້ວນ້ອຍ ແກ້ວໃຫຍ່ຊື່ໆ. ອໍ ໂຕນັ້ນເພີ່ມໂສມ ໂຕນີ້ແກ້ວນ້ອຍ ໂຕນັ້ນແກ້ວໃຫຍ່ມີຕອນ ມີຕອນ. ແຕ່ວ່າຄັນວ່າຊີມນີ້ ມັນກໍຕ້ອງຊີມແກ້ວໃຫຍ່ ແກ້ວໃຫຍ່ ເຫຼົ້າພື້ນເມືອງ ອັນນີ້ເຫຼົ້າໂສມ ເພື່ອຄົນໄປຢາມ ຢາມກໍພາເຂົ້າກອກ ແຕ່ວ່າຄືແກ້ວໜຶ່ງຊິບໍ່ພໍດອກ ມື້ໜຶ່ງກໍເບິດເລີຍ ເບິດເລີຍ ເບິດແລ້ວມື້ໜຶ່ງ. ນີ້ກໍເມັດກາເຟ ຫຼືວ່າຊື້ໄປບອງເອງບໍ່? ມີແຕ່ຊິລອງໄປຊື້ໄປບອງເອງນະ. ຫ້ອງປຸງແຕ່ງ ໂອ ຢູ່ຈຳປາສັກ ຢູ່ຫ້ວຍຍາງຄຳ. ແຕ່ວ່າໂສມດັກຈຶ້ງ. ແຕ່ວ່າໂສມດັກຈຶ້ງ ແຕ່ວ່າຢູ່ຜະລິດ ບ່ອນຜະລິດປຸງແຕ່ງລະແມ່ນຢູ່ບ່ອນເຮົາຢູ່. ມັນຢູ່ປາກເຊ. ມັນຢູ່ປາກເຊ. ເຂົາມາໂສມຢູ່ພີ້ໄປ. ຊັ້ນເຮົາກໍຕ້ອງ ເຮົາຄືບໍ່ຊື້ ເຮົາກໍຊື້ໂສມດັກຈຶ້ງໄປ ແລ້ວກໍໄປປຸງແຕ່ງຢູ່ອັນສາງນ້ຳມັນ. ກໍໄດ້ລະເດ້. ນີ້ສັບພະຄຸນ. ຕອນນີ້ເຮົາອອກຈາກຮ້ານກາເຟແລ້ວ ຕອນນີ້ໄປຊິມກາເຟເຫຼືອໜ້ອຍໜຶ່ງ ສອງຈອກ. ຕອນນີ້ພາໄປຈຸດຊົມວິວອັນຕົວເມືອງດັກຈຶງກ່ອນ ວ່າບັນຍາກາດຊິເປັນຈັ່ງໃດ. ໄປຊົມຕົວເມືອງແລ້ວເຮົາກໍຊິໄດ້ເດີນທາງໄປວຽກໜ້ອຍໜຶ່ງ ແລ້ວກໍເດີນທາງກັບເລີຍ. ອັນນີ້ເປັນທາງກັບຄືນມາທາງເຊກອງ. ເພິ່ນວ່າຈຸດຊົມວິວແມ່ນຂຶ້ນທາງໂຮງໝໍເມືອງ ໂຮງໝໍເມືອງດັກຈຶງ. ເປັນທາງດຽວ ກັນເລີຍ. ໜ້າຈະແມ່ນລ້ຽວຂວາທາງໜ້າ. ພາໄປເບິ່ງຈຸດຊົມວິວຕົວເມືອງ. ລ້ຽວຂວາຂຶ້ນເລີຍເນາະ. ອັນນີ້ແມ່ນທາງຂຶ້ນໂຮງໝໍເລີຍທີ່ເພິ່ນແນະນຳ. ໄປເບິ່ງຊົມຕົວເມືອງໜ້ອຍໜຶ່ງເນາະ ຈົບບັນຍາກາດເຮົາແລ້ວກໍກັບ. ການເດີນທາງ. ໂອ້ຍ ດຽວກ່ອນ ແມ່ນບໍ່? ຂຶ້ນຕົວໃດ? ຂຶ້ນພຸ້ນ ໜ້າຈະຂຶ້ນພຸ້ນ ເພາະໄປຫາຫາງລົດ. ຕົວນີ້ມັນຕ່ຳໂພດ. ຕ່ຳ ບໍ່ຕ່ຳ. ມັນຕ່ຳໂພດ. ໂອ້ຍ ຈຸດຊົມວິວຄືຕ້ອງຢູ່ຕີນພູ ແມ່ນບໍ່? ບ່ອນໃດສູງໆ ແລ້ວແມ່ນເນາະ. ຈຸດຊົມວິວ ໂອ້ ຈຸດໃດເປັນຈຸດໃດ? ມ່ວນມານະ ສ່ຽງດວງ. ທຸກການເດີນທາງ ເຮົາຕ້ອງລຸຍໃຫ້ຮູ້ ຈັກແມ່ນບໍ່ແມ່ນ ທາງອອກເມືອງ ບໍ່ແມ່ນ. ແມ່ນ ໄປໂລດ ພຸ້ນ ຂຶ້ນເທິງ ໃຫ້ມັນຂຶ້ນເທິງ. ມັນຈຸດຊົມວິວກໍຕ້ອງຢູ່ເທິງນີ້ແຫຼະ. ຕາມໄປ ໄປແມ່ນອີກ. ຈຸດຊົມວິວໜອງນ້ຳຕົວເມືອງ. ມັນຄືຕ່ຳເລີຍ. ໄປເບິ່ງກ່ອນ. ອັນນີ້ມັນເປັນຈຸດເບິ່ງກັງຫັນລົມ. ມາບໍ່ໄດ້ ບາງທີມັນຂຶ້ນເທິງພຸ້ນ ນີ້ມັນຂຶ້ນພູຕະຫຼອດ. ຂຶ້ນໄປກ່ອນຊະ. ຕົວນີ້ຍັງສູງກວ່າ. ບໍ່ແມ່ນລະ ບໍ່ແມ່ນລະ ບໍ່ແມ່ນລະ. ໄປເບິ່ງພັດລົມໃຫຍ່. ປົກກະຕິອັນດັກຈຶງມັນກໍເປັນເມືອງໜາວເດ້ ແຕ່ວ່າເປັນຫຍັງເຂົາຕ້ອງເອົາກັງຫັນລົມມາໃສ່ເນາະ ມັນຢ້ານມັນຮ້ອນ. ບໍ່ແມ່ນ ບໍ່ແມ່ນ. ໄປລ້ຽວບ່ອນກວ້າງໆ. ບໍ່ແມ່ນແລ້ວ. ບໍ່ແມ່ນແລ້ວ. ນີ້ບໍ່ແມ່ນເທິງອັນບໍ່ຈັກ. ໃຫ້ຂຶ້ນໄປບໍ່? ໂອ້ຍ ຮອດຕີນພຸ້ນເລີຍ ໄປ ໃຫ້ມັນຮອດ. ໄປເບິ່ງນີ້ ມັນຈຶ່ງເຫັນ. ເຫັນຕິ ເບິ່ງນີ້. ໂອ້ ຂຶ້ນໄປເບິ່ງຕີນພັດລົມໃຫຍ່ເລີຍ ມາເບິ່ງປິດເປີດຢູ່ໃສ. ດຽວເຮົາຊິຂຶ້ນໄປເປີດພັດລົມກັນຊະ. ໄປເປີດພັດລົມ ມັນຮ້ອນຫຼາຍ. ມັນຈັ່ງຊີ້ ມັນທາງຍາກໜ້ອຍໜຶ່ງ ຈຸດຊົມວິວນະ ທາງສະບາຍຫຼາຍບໍ່ໄດ້ ນີ້ມັນຂຶ້ນພູຢ່າງດຽວ ອັນນີ້ມັນຕ່ຳໂພດ. ໂອ້ ພັດລົມຢູ່ນີ້ ຈຸດລະ ນີ້ຈຸດຊົມວິວ ອັນນີ້ເຂົາເອີ້ນວ່າຈຸດຊົມວິວ. ຈຸດ ຈັກແມ່ນຈຸດຊົມວິວ ວ່າຈຸດເບິ່ງກັງຫັນລົມຫຼາຍກວ່າ. ໂອ້ໂຫ ອະລັງການ ຈຸດຊົມວິວ ຈຸດກັງຫັນລົມ. ໃຫຍ່ດີເນາະ ກັງຫັນລົມນີ້. ນີ້ ອັນນີ້ກໍຈະເປັນຈຸດຢູ່ເທິງ ເຮົາມາຍ່າງເບິ່ງບັນຍາກາດ.